ທີ່ແຂວງຈຳປາສັກໄດ້ຈັດງານຫອມກິ່ນລາວເດີມປະຈຳປີ 2025. ວັນທີ 27 ຕຸລານີ້, ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ຮ່ວມກັບມະຫາວິທະຍາໄລຈຳປາສັກ, ໂຮງຮຽນວິຈິດສິນຊັ້ນກາງແຂວງຈຳປາສັກ ແລະ ສູນການຄ້າ Friendship Mall ໄດ້ຈັດງານຫອມກິ່ນລາວເດີມປະຈຳປີ 2025 ຂຶ້ນ ຢູ່ສູນການຄ້າ Friendship Mall ນະຄອນປາກເຊ ດ້ວຍການເຂົ້າຮ່ວມຂອງທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ພ້ອມພັນລະຍາ, ທ່ານ ສຸພາບ ທຳມະຮັກສາ ເຈົ້ານະຄອນປາກເຊ, ທ່ານ ປະລິນຍາເອກ ວັນນະໄຊ ສາຕະກຸນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານນາງ ເພັດສະໄໝ ແສງອະລຸນ ປະທານສະມາຄົມນັກທຸລະກິດແມ່ຍິງແຂວງ, ທ່ານ ສັກໄຊ ແສງອະລຸນ ຮອງປະທານກຸ່ມບໍລິສັດຕັງຈະເລີນ, ຜູ້ອຳນວຍການສູນການຄ້າ Friendship Mall, ມີການນຳແຂວງ, ການນຳພະແນກການກົມກອງອ້ອມຂ້າງແຂວງ, ການນຳມະຫາວິທະຍາໄລຈຳປາສັກ, ການນຳໂຮງຮຽນວິຈິດສິນຊັ້ນກາງແຂວງ, ນັກທຸລະກິດ, ຜູ້ປະກອບການ, ຫ້າງຮ້ານຕ່າງໆ, ຕະຫຼອດຮອດຄູອາຈານ, ນັກສຶກສາມະຫາວິທະຍາໄລຈຳປາສັກ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງສິລະປະ ແລະ ການຍ່າງແບບ. ຕໍ່ມາທ່ານ ສັກໄຊ ແສງອະລຸນ ໄດ້ລາຍງານກ່ຽວກັບການຈັດງານວ່າ ການຈັດງານຫອມກິ່ນລາວເດີມປີ 2025 ຖືໄດ້ວ່າເປັນງານຍິ່ງໃຫຍ່ສະຫງ່າງາມ, ເວົ້າໄດ້ວ່າເປັນງານບຸນໃຫຍ່ປະຈຳປີຂອງສູນການຄ້າ Friendship Mall ທີ່ສືບເນື່ອງມາ 5 ປີຕິດຕໍ່ກັນ, ໂດຍມີຈຸດປະສົງຫຼັກໆກໍເພື່ອເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳລາວ, ພ້ອມທັງເປັນການສົ່ງເສີມການທ່ອງທ່ຽວພາຍໃຕ້ຮູບແບບລາວທ່ຽວລາວ, ເຊິ່ງເປັນກິດຈະກຳທີ່ໄດ້ຜົນຕອບຮັບເປັນຢ່າງດີຈາກຊາວໜຸ່ມໄວໜຸ່ມ ແລະ ກຸ່ມຄອບຄົວ, ລວມໄປເຖິງນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງວິຖີຊີວິດຊາວລາວບັນດາເຜົ່າ. ພ້ອມນີ້ທ່ານ ປະລິນຍາເອກ ວັນນະໄຊ ສາຕະກຸນ ຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງ ກໍມີຄຳເຫັນ ຮູ້ສຶກພາກພູມໃຈທີ່ໄດ້ເປັນສ່ວນໜຶ່ງຮ່ວມກັບກຸ່ມບໍລິສັດຕັງຈະເລີນ ແລະ ສູນການຄ້າ Friendship Mall ທີ່ເປັນຕົວແບບໃນການຮ່ວມມືລະຫວ່າງພາກລັດ ແລະ ພາກທຸລະກິດ. ກິດຈະກຳທີ່ຈັດຂຶ້ນໃນງານຄັ້ງນີ້ໄດ້ນຳເອົາສິ່ງທີ່ມີຄວາມທັນສະໄໝມາປະສົມປະສານເຂົ້າກັບວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ເພື່ອວາງສະແດງ, ໂຄສະນາເຜີຍແຜ່ໃຫ້ອະນຸຊົນຄົນຮຸ່ນຫຼັງໄດ້ຮັບຮູ້ເຖິງຄຸນຄ່າທາງດ້ານວັດທະນະທຳ, ຮີດຄອງປະເພນີ, ນັບແຕ່ວັດທະນະທຳໃນການນຸ່ງຖືທີ່ເປັນເອກະລັກ, ສິລະປະ, ຫັດຖະກຳ, ປະຕິມາກຳ, ລວມທັງອາຫານການກິນແບບລາວໆ ເພື່ອປູກຈິດສຳນຶກໃຫ້ລູກຫຼານເອົາໃຈໃສ່ປະກອບສ່ວນໃນການອະນຸລັກ, ປົກປັກຮັກສາສິ່ງເຫຼົ່ານີ້ໃຫ້ຍືນຍົງຄຽງຄູ່ກັບຊາວລາວ ແລະ ຄົນລາວຕະຫຼອດໄປ. ໂອກາດກ່າວເປີດງານ, ທ່ານ ປະລິນຍາເອກ ສຸກສະຫວັນ ວິລະວົງ ຫົວໜ້າພະແນກການເງິນແຂວງ ກໍມີຄຳເຫັນວ່າ ການຈັດງານຄັ້ງນີ້ໄດ້ສ່ອງແສງໃຫ້ເຫັນເຖິງຄວາມພະຍາຍາມຂອງທຸກພາກສ່ວນທີ່ກ່ຽວຂ້ອງ ເພື່ອປະກອບສ່ວນສົ່ງເສີມ, ອະນຸລັກຮັກສາ ແລະ ເສີມຂະຫຍາຍສິລະປະ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຂອງທ້ອງຖິ່ນ. ງານຄັ້ງນີ້ໄດ້ອອກແບບຢ່າງລະອຽດອ່ອນ, ມີຫົວຄິດປະດິດສ້າງ, ເຊິ່ງສະແດງອອກເຖິງຄວາມຕັ້ງໃຈຂອງຜູ້ອອກແບບ, ຜູ້ຈັດງານ, ດ້ວຍເຫື່ອແຮງ, ສະຕິປັນຍາຂອງຄົນຮຸ່ນໜຸ່ມ, ເຮັດໃຫ້ງານຄັ້ງນີ້ມີຄຸນນະພາບ, ມີເນື້ອໃນຄວາມໝາຍເລິກເຊິ່ງ ແລະ ເຂົ້າໃຈງ່າຍ. ພ້ອມນີ້ທ່ານເຈົ້າແຂວງກໍໄດ້ໃຫ້ກຽດລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄຸນ ແລະ ເປັນນິມິດໝາຍອັນດີໃຫ້ແກ່ການຈັດງານ. ຕອນທ້າຍຄະນະຮັບຜິດຊອບຈັດງານກໍໄດ້ນຳພາການນຳ ແລະ ແຂກທ່ຽວຊົມຫ້ອງວາງສະແດງ, ເຮືອນເຜົ່າຈຳລອງ ແລະ ໂຮງຮຽນວິຈິດສິນຕື່ມອີກ.